ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງເລັກດາບປ່າຄືເກົ່າເນາະ. ມື້ນີ້ຖືວ່າເຮົາຊິໄປກາງໝອງ ແລະ ໄປກາງຢູ່ໃຕ້ບ່ອນຄວັນໄຟພຸ້ນແຫຼະ. ຫຼາຍມື້ແລ້ວບໍ່ໄດ້ໄປກາງ. ໝອງເຮົາກໍຊິມີຢູ່ປະມານສີ່ຕອນ ໝອງ 4 ເຊັນແດ່ ແລ້ວກໍໝອງ 2-3 ເຊັນ. ແຕ່ເທື່ອເຮົາໄປກາງກໍໄດ້ຢູ່ເດ້ ຄືຕອນເຮົາລົງມັນ ນີ້ກໍບໍ່ໄດ້ໄປກາງດົນນະ ແຕ່ຊິລອງໄປກາງເບິ່ງເນາະ ວ່າມັນຊິໄດ້ຢູ່. ແຕ່ວ່ານ້ຳກໍຂຶ້ນໜ້ອຍໜຶ່ງນະ ຈາກທີ່ວ່າມື້ທີ່ເຮົາສັກດັກມັນນັ້ນນະ. ປາກໍຊິປາບໍ່ໃຫຍ່ເນາະ ຕາມໝອງຫັ້ນແຫຼະ ແລ້ວກໍຊິໄປໄດ້ໝອງໃຫຍ່ນຳເດີ້ເນາະ ທີ່ມັນຊິຖືກຫັ້ນແຫຼະ. ແຕ່ໄດ້ຫຼືບໍ່ໄດ້ ເຮົາຊິໄປເບິ່ງນຳກັນເນາະ. ຝົນຕົກເລີຍນະ. ບັນຍາກາດກໍຖືວ່າດີສົມຄວນເນາະ. ນີ້ແຫຼະ ກັບຈັກອີ່ຫາງຄືເກົ່ານີ້. ໂອ້ຍ ເຢັນເດ້ບ້ານເຮົາຍາມແລງ ກໍລົມຕະຫຼອດ ໜ້າກໍເປັນຄືນເລີຍ. ໄຟ ໂອ້ ເຂົາຈູດຄືວ່າລຸກແຮງເດ້ເວີຍ. ອັນເນາະ ສວນທີ່ວ່າເຮົາໄປໃສ່ບ່ວງໝູນະ ສວນເຮົາເອງ ຊື້ກົກໄມ້ໃຫຍ່ໆ ແລ້ວມື້ໜ້າຊິໄປໃສ່ໃໝ່ ປາມັນເຂົ້າມາກິນ ເຂົາຈູດໄຟຫຼາຍ ຂອງຊິ ສາເຫດທີ່ວ່າໜູມັນເຂົ້າບ່ວງເຮົານະ ມັນລົງແຄມນ້ຳເຮົາ ມັນເຂົາບໍ່ຈູດ ຄືແຕ່ກ່ອນເຮົາໄປໃສ່ ຄື ນີ້ຄືວ່າໄຟໄໝ້ເບິດ ຍັງເຫຼືອແຕ່ສວນເນາະ ເພາະວ່າມັນເປັນເຮົາປູກເຮືອນ ເຮົາກໍບໍ່ກ້າໄປປູກ ແຕ່ໃຫ້ຝົນມັນຕົກອີກຈັກເດືອນສອງເດືອນ ເຮົາຊິໄປໃສ່ໃຫ້ເບິ່ງ. ຕອນນີ້ເຮົາໃສ່ກະຈາງເນາະ. ຕອນນີ້ໄດ້ ອຍໜຶ່ງເນາະ ຊົນເມືອງດອນເປັນເມືອງບ້ານ ແຕ່ວ່າເມືອງເປັນເຂດບ້ານ. ນ້ອງເຂົາເຈົ້າກໍກາງຫຼາຍເດ້ ໂອ້ ວ່າຊິເພິ່ນນັກແມ່ນຫາປາ. ໂດຍສະເພາະມັນເປັນຄອນເພິ່ນໃຫຍ່ ແລ້ວກໍເຮົາຊິໄປກາງມອງ ພາກສ່ວນນີ້ເຮົາຊິໄປຢາມມອງທີ່ເຮົາບໍ່ຕ້ອງກາງເຂົ້າທ່ຽງ ມັນຊິຖືກ ເຮົາກໍກາງໄວ້ນີ້ແຫຼະ ຕອນປະມານ 9 ໂມງ ຈັ່ງມາຢາມ ຢາມແລ້ວເຮົາຊິກາງ ກາງສອງຕອນ ຕ້ອງສີ່ເຊັດ ຕ້ອງສາມ ມື້ນີ້ກໍມັນເປັນຄອນໄມ້ໃຫຍ່ ໄມ້ມັນລົ້ມລົງ ກາງປາມັນກໍຢາກເຂົ້າ ມາກາງ. ມີສວນນາຫຼາຍ ນາເປັນນາປີ ດຽວນີ້ແຕ່ກ່ອນເຮົາມາຫວ່ານທີ່ມັນບໍ່ຕະຫຼອດ ນ້ຳມັນໄຫຼ ປາມັນກໍຈະຫຼາຍ ແໜກໍບໍ່ມີ. ນະ ຍັງຕອນສຸດທ້າຍບາດນີ້ ນີ້ເນາະ ມັນເປັນລອນຢູ່ນີ້ ຢູ່ນີ້ຖືວ່າຫາງລອນນະນີ້ ນີ້ກໍຊື່ກັບບ້ານ ບ້ານໃໝ່ນະ ບ້ານຜາດວງພີ່ນ້ອງ ຖືວ່າບໍ່ແມ່ນບ້ານເຮົາໄດ້ ກາຍມາແລ້ວ ຖືວ່າຂອບເຂດນີ້ກໍແມ່ນວິດລອນນະ ຈະເປັນແມ່ນ້ຳໃຫຍ່ນະ ກວ້າງທີ່ສຸດແລ້ວຢູ່ນີ້ເນາະ ພີ່ເນາະ ຕະລິ່ງເມືອງນີ້ຫາພຸ້ນ ຖືວ່າຂ້າມໄປຟາກນັ້ນກໍແມ່ນບ້ານໜອງຜຳ ດອນຕະຫຼາດ ວ່າງ່າຍໆຊະ ຈຳປາສັກເມືອງ ໄກເຕີບແລ້ວໄປ ປະມານ 7-8 ຫຼັກ ດອນໂຕນີ້ກໍແຕ່ຄາວເຮົາຍັງນ້ອຍຫັ້ນ ມັນເປັນຫາດຈົມ ມີແຕ່ຂີ້ຊາຍ ນີ້ກໍຜ່ານມາ 20-30 ປີ ໂອ້ ເປັນ ມີກົງໄມ້ໃຫຍ່ຫຼາຍນະ. ແຕ່ກີ້ເພິ່ນປູກບັກໝູ່ເນາະ ຢູ່ແຖວເທິງສັນມາ ມັນເປັນຂີ້ຊາຍ ນ້ຳຈະຖ້ວມແຕ່ລະປີນະ. ເພິ່ນມາ ດຽວນີ້ຄືວ່ານ້ຳບໍ່ຖ້ວມເດ້ ສ່ຳກັນກັບເທິງພຸ້ນແຫຼະ ເທິງຝັ່ງບ້ານ ເວົ້າງ່າຍໆ ກໍເປັນຕາໜ້າເຊື່ອແລ້ວ ສູງຂຶ້ນ ສູງຂຶ້ນ ຈົນເຮົາກໍຜູ້ທີ່ເຄີຍເຫັນທີ່ວ່າມັນຍັງນ້ອຍໆຫັ້ນນະ ຍັງເປັນຫາດນ້ອຍໆ ມາເຫັນປັດຈຸບັນນີ້ກໍຖືວ່າຕ່າງຫຼາຍນະ. ນີ້ກໍຖືວ່າໄປທາງບ້ານເຮົາເນາະ ເປັນຮ່ອງນ້ອຍໆ ຕົວນັ້ນກໍເປັນຮ່ອງໃຫຍ່. ນີ້ ບ້ານເຂົາເຈົ້າກໍແຕ່ກີ້ບ້ານໃຫຍ່ເດ້ ພຸ້ນແຫຼະ ຮອດສຸດພຸ້ນ. ດຽວນີ້ເຂົາເຈົ້າຍ້າຍອອກໄປຢູ່ແຄມທາງ ມັນຍັງພາກສ່ວນໜຶ່ງເນາະ ທີ່ວ່າຍັງຢູ່ໃນນີ້ແຫຼະ ກໍປະມານ 10 ກວ່າຫຼັງຄາເຮືອນແຫຼະ. ຫາປູຫາປາແຫຼະ ເວົ້າງ່າຍໆຊະ ໄຮ່ນາຕາກ້າເຂົາເຈົ້າກໍມີຢູ່ແຄບໃນບ້ານນີ້ແຫຼະ. ພາກສ່ວນທີ່ວ່າມີຢູ່ນີ້ກໍທ່ຽວມາແຕ່ນອກພຸ້ນນະ ມາເຮັດຢູ່ໃນນີ້ ຖືວ່າກໍອຸດົມສົມບູນນະ. ພາກສ່ວນທີ່ວ່າຢູ່ໃນ ຢູ່ນອກກໍສົມບູນຄືກັນເນາະ ແຕ່ວ່າອາໄສເຂົ້າປ່າຫຍັງຫັ້ນແຫຼະ. ແຕ່ວ່າພາກສ່ວນຢູ່ໃນບ້ານນີ້ກໍຈະລົງນ້ຳເນາະ ອາຊີບຫຼັກ. ນອກຈາກນັ້ນກໍຮອດຍາມໄຮ່ຍາມນາ ເຂົາເຈົ້າກໍເຮັດນາຫັ້ນແຫຼະເນາະ. ວິວງາມໆ ຖືວ່າງາມສົມຄວນນະ ເວົ້າງ່າຍໆ. ປາເຮົາກໍໄດ້ຫຼາຍແລ້ວແຫຼະ ຢາມສາມຕອນເນາະ. ຈຸດໜັກກໍແມ່ນປາ ພາກສ່ວນໜຶ່ງກໍປາກົດ ປາກົດນີ້ກໍຫຼາຍໂຕໄດ໋ ຖືວ່າປາເນື້ອອ່ອນ ເປັນປາໜູບໍ່ ເປັນປານີ້ເນາະ ປາອີ່ຫຍັງ ກໍປີກໄກ່ບໍ່ ຕົວນີ້ກໍຫຼາຍເລີຍ. ໄດ້ເປັນເຈັດແປດໂຕ. ຈຸດໜັກນີ້ແມ່ນປານີ້ເນາະ ປາຫຍໍ້ ປາຂະແຍງນະ ປາຂະແຍງໃຫຍ່ນະ ແຕ່ວ່າມັນບໍ່ແມ່ນປາຂະແຍງນ້ອຍເດ້ ນີ້ເນາະ. ອັນນີ້ວ່າກາງເວັນເດ້ ຖ້າວ່າກາງຄືນຈະຖືກຫຼາຍກ່ອນນະ ຄືມື້ອື່ນເຊົ້ານີ້ ຖ້າເບິ່ງເນາະ ຕິດຕາມນຳກັນ. ອັນນີ້ປາປ່ຽນນະ. ປະມານ 2 ໂລເນາະ ສອງຕອນ ປະມານ 2 ໂລ ຍັງຕອນໜຶ່ງ. ແລ້ວເຮົາຢາມຕອນນີ້ແລ້ວ ແລ້ວກະເຮົາຊິໄດ້ກາງອີກຕອນໜຶ່ງເນາະ ເປັນສີ່ຕອນ. ຫຼັງຈາກນັ້ນກະຊິໄດ້ກັບຫັ້ນແຫຼະ. ຕອນສຸດທ້າຍຊິຖືກຫຼາຍຫຼືຖືກໜ້ອຍແຫຼະ ມາເບິ່ງນຳກັນເນາະ. ຫຼັງຈາກນັ້ນເຮົາຊິໄປຢາມມອງໃຫຍ່ ຢາມມອງໃຫຍ່ແລ້ວເຮົາກໍຊິ ວ່າມັນຊິໄດ້ບໍ່ມອງໃຫຍ່ນະ ທີ່ເຮົາກາງໄວ້ນະ. ແລະຄັນໄດ້ແລ້ວເຮົາຊິຖ່າຍປາໃຫ້ເບິ່ງເນາະ ແຕ່ວ່າມອງເຮົາກໍຊິບໍ່ໄດ້ຖ່າຍແລ້ວ ເພາະວ່າມັນຄ່ຳແລ້ວເດ້. ອັນນີ້ເຂົາເຈົ້າກໍໄປໄດ້ມອງຫັ້ນແຫຼະ ໄປຂ້າມຟາກນັ້ນເນາະ. ຕິດຕາມເບິ່ງນຳກັນຕໍ່ໄປເນາະ. ນີ້ ນີ້ຜົນງານ ມີແຕ່ກ້ອຍແດ່ນີ້ ມີປາແນວໜຶ່ງຢູ່ເດ້ນີ້ ປາແສບ ປາສະອີ. ບໍ່ມີໃຜມານະ ແຕ່ວ່າຊິກ້ອຍ ກໍປາສະອີນີ້ແຫຼະຊິກ້ອຍ ປາແສບໆນີ້ກ້ອຍ. ຊອຍໄປຊັ້ນຕິ. ນະ ທຸກຄົນ ມາຮອດນີ້ກໍຖືວ່າເຮົາຢາມມອງກໍສຳເລັດເນາະ ໄດ້ຫຼາຍເຕີບເລີຍ ປະມານ 3 ໂລ ພິເສດເນາະ ມາໄດ້ປານີ້ ລົ້ນອະໄລບໍ່ເຫັນເນາະ ນີ້ ຂຽວໄກ່ໃຫຍ່ໆນີ້ ແລ້ວກໍປາໝູເນາະ ງາມເລີຍ. ປາໝູຈັກໂຕ ປາໝູນີ້ ໂອ້ ປາຂຽວໄກ່ຫຼາຍໂຕເຕີບເລີຍ. ມັນຈັບມັນໄປ ນັບນະ ໜຶ່ງ ສອງ ສາມ ສີ່ ຫ້າ ນັບປາໝື່ນ ປາກົດ ປານີ້ນະ. ບູມີເລີຍນີ້ ເນາະ ເດ້ ປາໝື່ນເນາະ ສະເພາະປາໝື່ນນະ. ປາໝູນີ້ກໍຈະໄດ້ຢູ່ສາມໂຕໄປເຖິງ ເຂົາລ້ຽງເດ້ນີ້ ເຂົາຮັບຊື້ ແຕ່ປາແສບ ຖືວ່າໄດ້ຫຼາຍສົມຄວນ. ເອົາ ມື້ນີ້ເຮົາກໍຊິໄດ້ກັບກ່ອນເນາະ.